ທຣດງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ EP ທີ 30. ເຮົາກໍເດີນທາງມາໄກສົມຄວນເນາະທຸກຄົນເນາະ, ເຊິ່ງວ່າຊູຊີກໍໄດ້ຫ່າງຫາຍໄປຫຼາຍມື້ເຕີບ ເຊິ່ງວ່າບໍ່ມີເວລາເນາະ ທີ່ຈະມາອັດຄລິບແບບນີ້ນະທຸກຄົນເນາະ. ດຽວໃນຮອບນີ້ເຮົາຈະມາສືບຕໍ່ກັນ ກໍຄືເກົ່າເນາະ, ໃນການເທຣດເຮົາຈະເຂົ້າມາຮອບໜຶ່ງ ຊະນະອໍເດີໜຶ່ງ ແລ້ວກໍຈະຢຸດເດີ. ເຊິ່ງວ່າງົບ 100 ຫຼຽນນີ້ ຊູຊີກໍສາມາດກູ້ເງິນໄດ້ຫົກໄມ້ນະທຸກຄົນເນາະ, ກໍຄືມີໂອກາດແກ້ມືຫົກໄມ້ນັ້ນເອງ. ຖ້າຫາກວ່າຊູຊີບໍ່ພາດຕິດຕໍ່ດຽວຫົກໄມ້ ຫຼືວ່າບໍ່ພາດຕິດຕໍ່ດຽວຫົກອໍເດີ ແລ້ວແມ່ນບໍ່ລ້າງພອດແນວເລີຍ ກໍຍັງມີກຳໄລຢູ່ເນາະ. ກະອັນນີ້ຄືເງື່ອນໄຂທີ່ເຮົາຕ້ອງເຮັດນະທຸກຄົນເນາະ, ກໍຄືຕ້ອງຫ້າມພາດຫົກໄມ້ຕິດຕໍ່ດຽວ, ພາດສີ່ໄມ້ບໍ່ເປັນເລີຍ, ພາດຫ້າໄມ້ບໍ່ເປັນເລີຍ, ໄມ້ທີຫົກຕ້ອງວິນເນາະ, ຈຶ່ງຈະເຮັດໃຫ້ເຮົາໄປມີກຳໄລເນາະ. ກໍຄືແນ່ນອນ ຊູຊີໄດ້ກຽມງົບໄວ້ 100 ຫຼຽນ ແລ້ວຫຼັງຈາກທີ່ເຂົ້າມາໃນຕະຫຼາດ ແນ່ນອນເນາະ, ຂັ້ນຕອນແລກຊູຊີຈະມາປັບເງິນໃຫ້ມັນເປັນ 1 ຫຼຽນສາກ່ອນເດີ. ກໍຄືໃນການຄູນເງິນສະໄຕຊູຊີເນາະ, ໄມ້ແລກຊູຊີຈະອອກໄປ 1 ຫຼຽນເດີ ເພື່ອໃຫ້ເຮົາມີໂອກາດເນາະ ໃນການຄູນເງິນ ຫຼືວ່າໃນການແກ້ມືຫຼາຍຂຶ້ນນັ້ນເອງທຸກຄົນ. ຖ້າຫາກວ່າຊູຊີອອກອໍເດີແລກນີ້ອອກໄປຫຼາຍເນາະ, ອອກໄປ 10 ຫຼຽນ, ໂອກາດໃນການຄູນເງິນຂອງຊູຊີຈະນ້ອຍລົງນະທຸກຄົນເນາະ. ເພາະສະນັ້ນຊູຊີກໍເລີຍຕ້ອງອອກ 1 ຫຼຽນກ່ອນ ຄ່ອຍໆຄູນຂຶ້ນໄປເດີ. ແລ້ວໃນການເທຣດເກັບກຳໄລ 5 ຫຼຽນນັ້ນ ຊູຊີຈະບໍ່ໄດ້ເອົາຮອບດຽວເລີຍເນາະ, ກໍຄືບໍ່ເທຣດເອົາບາດດຽວ ຄືດັ່ງທີ່ຊູຊີເຮັດມາຫຼາຍໆຮອບຫັ້ນແຫຼະ. ຄືຊູຊີຈະເທຣດແບ່ງເປັນຮອບເປັນຮອບເນາະ. ຖ້າຫາກວ່າຈະເອົາກຳໄລ 5 ຫຼຽນ ຊູຊີຕ້ອງເທຣດຫົກຮອບເດີ. ຫຼັງຈາກທີ່ປັບເງິນແລ້ວ ເຮົາຈະກ້າວເຂົ້າມາສູ່ໃນຕະຫຼາດກັນເນາະ, ຈະມາເບິ່ງການວິເຄາະກຣາຟຂອງຊູຊີເດີ. ເຊິ່ງວ່າໃນການເທຣດນີ້ ໃນການວິເຄາະນີ້ ອໍເດີແລກນີ້ສຳຄັນສະເໝີ ດັ່ງທີ່ຊູຊີເວົ້າເນາະ. ຖ້າຫາກວ່າເຮົາວິເຄາະ ຖ້າມັນເປັນໄປໄດ້ ເຮົາກະໃຫ້ມັນວິນອໍເດີແລກເລີຍແຮ່ງດີເນາະ, ມັນຈຶ່ງຈະບໍ່ສ່ຽງເຮັດໃຫ້ເຮົາຕ້ອງຄູນເງິນ ເອົາຕົ້ນທຶນຂອງເຮົາໄປສ່ຽງທີ່ວ່າຈະລ້າງພອດ ທີ່ພອດແຕກນະທຸກຄົນເນາະ. ດຽວເຮົາຈະມາເບິ່ງກັນເລີຍ. ຫຼັງຈາກທີ່ຊູຊີວິເຄາະອໍເດີແລກໄປແລ້ວ ເທັກນິກໂຕທີ່ຊູຊີຈະໃຊ້ກໍຄືຕາມແທ່ງທຽນນັ້ນເອງທຸກຄົນ, ຈະໃຊ້ເທັກນິກໂຕດຽວນີ້ເລີຍເນາະ. ເຮັດໃຫ້ທຸກຄົນໄດ້ເຫັນວ່າຊູຊີໃຊ້ພຽງແຕ່ເທັກນິກດຽວເນາະ, ແຕ່ຫາໂອກາດຫາຈັງຫວະເຂົ້າ ແລະ ເທັກນິກໂຕນີ້ມັນຈະໄດ້ຜົນ ຫຼືວ່າມັນຈະເວີກຫຼາຍຂຶ້ນເດີທຸກຄົນເດີ. ເທັກນິກຈະເວີກບໍ່ເວີກ ມັນຂຶ້ນກັບຜູ້ໃຊ້ເນາະ, ຂຶ້ນກັບປັບໃຊ້ໃນທຸກຊ່ວງໄລຍະເວລາ ຫຼືວ່າຊ່ວງຕະຫຼາດທີ່ມັນຕົງຕາມເທັກນິກນະທຸກຄົນເດີ. ຄືເງື່ອນໄຂທີ່ຊູຊີຈະເລືອກໃຊ້ກັບຫຼຽນໂຕເລີນັ້ນ ກໍຄືເງື່ອນໄຂແລກເນາະ, ມັນຕ້ອງເປັນແທ່ງທຽນທີ່ວ່າສົມບູນເນາະ, ບໍ່ຖິ້ມໄສ້ຍາວ ແລ້ວກໍບໍ່ເປັນແທ່ງທຽນນ້ອຍໆເດີທຸກຄົນເດີ. ແລ້ວເງື່ອນໄຂໂຕທີສອງ ກໍຄືມັນຕ້ອງເປັນສາມແທ່ງລຽງເດີຂຶ້ນໄປເນາະ, ກໍຄືບໍ່ວ່າຈະເປັນສີຂຽວ ກໍຕ້ອງເປັນສີຂຽວແບບສາມແທ່ງຂຽວລຽງຂຶ້ນໄປ ໂດຍທີ່ບໍ່ມີແດງຂັ້ນ. ຖ້າວ່າເປັນແທ່ງແດງເດ ມັນກໍຕ້ອງເປັນແທ່ງແດງລຽງດຽວ ຕ້ອງສາມແທ່ງຂຶ້ນໄປນະທຸກຄົນເນາະ, ສາມແທ່ງຂຶ້ນໄປ ໂດຍທີ່ບໍ່ມີຂຽວຂັ້ນນັ້ນເອງ. ຖ້າວ່າຫຼາຍກວ່າສາມແທ່ງຂຶ້ນໄປແຮ່ງດີເດີທຸກຄົນເດີ. ເພາະວ່າໃນການເທຣດແບບສະໄຕນີ້ນະທຸກຄົນ ໃຊ້ເທັກນິກຕາມແທ່ງທຽນນະ, ຖ້າວ່າຕາບເລີທີ່ແບບມັນມີເນາະ ແທ່ງຄູ່ບາດເລີ ແລ້ວແມ່ນເຮົາຊິຊະນະບາດນັ້ນນະທຸກຄົນເນາະ. ເຊິ່ງວ່າຫຼຽນໂຕນີ້ຈະເປັນຫຼຽນ BNB ເນາະ, ກະຍັງເປັນແພັດເທີນຄູ່ຢູ່ນະທຸກຄົນເນາະ, ແພັດເທີນຄູ່ຢູ່. ແຕ່ຢ່າລືມວ່າບາງອໍເດີນະ ເຮົາບໍ່ສາມາດທີ່ວ່າຊິອອກອໍເດີໄດ້ນະທຸກຄົນເນາະ, ມັນເປັນອໍເດີທີ່ລໍຖ້າຮັບຜົນ. ເພາະສະນັ້ນເຮົາຕ້ອງໄດ້ສັງເກດເບິ່ງດີໆເນາະ. ດຽວເຮົາຈະໄປເລືອກເບິ່ງຫຼຽນອື່ນສາກ່ອນວ່າມີຫຼຽນໂຕໃດແດ່. ຕະຫຼາດມື້ນີ້ເປັນຕະຫຼາດຂອງມື້ວັນເສົາເນາະ, ຕະຫຼາດມື້ວັນເສົາ. ເວລາທີ່ຊູຊີເຂົ້າມາປຸບນີ້ເນາະ, ຊູຊີກະຢາກໃຫ້ທຸກຄົນໄດ້ເຫັນ ໄດ້ເຂົ້າໃຈນຳດຽວເລີຍວ່າ ກຣາຟຊ່ວງໃດທີ່ບໍ່ໂອເຄ ຫຼືວ່າຊ່ວງທີ່ສະວິງ ເຮົາເຂົ້າມາປຸບນີ້ ທຸກຄົນສັງເກດເບິ່ງນີ້ເລີຍເນາະ, ກຣາຟທີ່ແບບເປັນລັກສະນະແບບນີ້ເນາະ, ມັນດີດໂຕແຮງ ຂຶ້ນແຮງລົງແຮງເນາະ, ມັນຖິ້ມໄສ້ຍາວໆ ແລ້ວເປັນແທ່ງທຽນນ້ອຍໆເນາະ ຫຼືວ່າຖິ້ມໄສ້ຍາວໆທັງສອງສົ້ນ. ອັນນີ້ເອີ້ນວ່າມັນສະວິງຜັນຜວນແຮງ, ເພາະສະນັ້ນເຮົາຈະບໍ່ເທຣດກັນເນາະ. ບໍ່ວ່າເຮົາຊິວິເຄາະເອງ ຫຼືຊິໃຊ້ເທັກນິກ ມັນກໍລ້ວນແລ້ວແຕ່ສ່ຽງທຸກຄົນ. ໃນຊ່ວງກຣາຟທີ່ແບບສະວິງ ຫຼືວ່າຜັນຜວນເນາະ, ມັນຈະເຮັດໃຫ້ເຮົາແບບຫົວຮ້ອນໄດ້ງ່າຍສຸດທຸກຄົນ. ຫຼືວ່າເວລາທີ່ເຮົາແບບໃຊ້ເທັກນິກ ມັນກໍຈະແບບຜິດພ້ຽນຈາກເທັກນິກທີ່ເຮົາໃຊ້ໄປແບບບໍ່ຄາດຄິດເລີຍເນາະທຸກຄົນເນາະ. ອັນນີ້ກໍຈະເປັນສຸຍເນາະ ຫຼືວ່ານ້ຳມັນ ກໍຍັງບໍ່ໂອເຄເທື່ອເນາະ. ອາດຈະໄປເລືອກເບິ່ງ ຫຼຽນໂຕນີ້ຈະເປັນ XRP ເນາະ, ມັນກໍມີການດີດໂຕແຮງໜ້ອຍໜຶ່ງ. ດຽວຊູຊີຈະໄປເບິ່ງໂດດຄອຍກ່ອນ, ໂດດຄອຍກໍດີດໂຕແຮງຄືດຽວເນາະ. ຈະກັບໄປເບິ່ງ BNB ກ່ອນ, BNB ຍັງບໍ່ໂອເຄ, ເຮົາກໍຈະເລື່ອນໄປເລື້ອຍໆເນາະທຸກຄົນເນາະ. ຖ້າຫາກວ່າເຮົາຊອກເບິ່ງຫຼຽນແຕ່ລະຫຼຽນນະ ມັນມີຫຼຽນທີ່ແບບບໍ່ໂອເຄ, ເຮົາກໍບໍ່ຟ້າວເທຣດເທື່ອທຸກຄົນ, ຕ້ອງຖ້າໄປກ່ອນເນາະ, ຕ້ອງຖ້າລໍຈັງຫວະກ່ອນວ່າ ມັນຕົງຕາມເງື່ອນໄຂເຮົາບໍ່, ຕົງຕາມເທັກນິກໂຕທີ່ເຮົາຊິໃຊ້ບໍ່, ເຮົາຈັ່ງໃຊ້ ຈັ່ງເທຣດທຸກຄົນ, ຈະເຂົ້າອໍເດີເນາະ. ເພາະໃນການເທຣດນະ ຖ້າເຮົາໄດ້ເຂົ້າອໍເດີແລກໄປແລ້ວ ເຮົາກໍຢາກຄູນເງິນໄປເນາະ, ກໍຄືຢາກເຂົ້າອໍເດີຕໍ່ໄປ, ຢາກແກ້ມືຕໍ່ໄປເນາະ. ເພາະສະນັ້ນ ອັນນີ້ເຮົາຕ້ອງໄດ້ເບິ່ງຈັງຫວະທີ່ເຮົາຊິເຂົ້າໃຫ້ດີໆເນາະ. ຖ້າວ່າຈັງຫວະຕະຫຼາດທີ່ວ່າເຮົາເຂົ້ານະ ມັນບໍ່ໂອເຄນະ, ເຮົາກໍຕ້ອງໄດ້ຕາມໄປຄູນເງິນໄປ ເຮັດໃຫ້ມັນສ່ຽງນະທຸກຄົນເນາະ. ອັນນີ້ເປັນສຸຍຫຼຽນນ້ຳມັນເນາະ, ອັນນີ້ຈະເປັນ XRP, XRP ກໍເອີ້ນວ່າເປັນເງື່ອນໄຂເນາະທຸກຄົນເນາະ, ເປັນຕົງຕາມເງື່ອນໄຂເລີຍເນາະ. ເປັນສາມແທ່ງຂຶ້ນໄປ ແຕ່ວ່າມັນມີການຖິ້ມໄສ້ຍາວໜ້ອຍໜຶ່ງໃນຊ່ວງຫຼັງໆມານີ້. ກໍລອງມາສັງເກດເບິ່ງແທ່ງນີ້ ຖ້າວ່າມັນເປັນແທ່ງທຽນສົມບູນ ບໍ່ດີດໂຕແຮງ ຊູຊີຈະເຂົ້າອໍເດີກັນເນາະ. ຫຼັກການເຂົ້າອໍເດີຂອງຊູຊີກໍຈະເປັນຕີແນວຮັບແນວຕ້ານເນາະທຸກຄົນເນາະ. ອໍເດີນີ້ກໍເອີ້ນວ່າສາມາດກົດບາຍຂຶ້ນໄດ້ເນາະ ຕາມແທ່ງຂຽວເລີຍ ແລ້ວກໍປັບເງິນເປັນ 2 ຫຼຽນເພື່ອພາດເນາະ. ຈຸດທີ່ຊູຊີເຂົ້ານີ້ກໍຈະເປັນຈຸດທີ່ວ່າກັບໂຕເນາະທຸກຄົນເນາະ ກັບໂຕຂອງກາບເດີ ຫຼືວ່າມີການມາຄຸງຖານແນວຮັບເນາະ. ອະດີດແນວຮັບຂອງມັນ ຫຼືວ່າລາຄາທີ່ມັນເຄີຍເຮັດໄວ້ຕ່ຳສຸດເນາະ ມັນມາຄຸງນີ້ແລ້ວມັນກັບໂຕ ມັນເປັນແທ່ງທຽນຮຳເມີເນາະທຸກຄົນເນາະ ກໍຄືຖິ້ມໄສ້ທາງລຸ່ມນີ້ນະ ເປັນແທ່ງທຽນກັບໂຕ. ເພາະສະນັ້ນ ອໍເດີນີ້ເຮົາສາມາດທີ່ວ່າຊິເຂົ້າໄດ້ເນາະ ຊິຕາມໄດ້ ແຕ່ມັນມີແຮງຂາຍທຸບມາຊ່ວງທ້າຍ ແຮງຊື້ກໍເອີ້ນວ່າກົດຂຶ້ນໄປ ເຮັດໃຫ້ເຮົາຊະນະໄດ້ເດີທຸກຄົນເດີ. ອັນນີ້ເປັນການທີ່ວ່າຊິເຂົ້າໃນຊ່ວງແບບມັນເປັນຂາລົງເນາະທຸກຄົນເນາະ ຈຸດທີ່ແບບມັນມາຄຸງກັບແນວຮັບ ເຮົາສາມາດເຂົ້າໄດ້. ແລະ ຖ້າເປັນແນວຕ້ານເດ ຖ້າເປັນແນວຕ້ານເຮົາກໍສາມາດເຂົ້າໄດ້ຄືດຽວເນາະທຸກຄົນເນາະ ມັນເປັນຂາຂຶ້ນຫັ້ນນະ ຈຸດທີ່ແບບໄປຄຸງກັບຖານແນວຕ້ານເນາະ. ລາຄາທີ່ສູງສຸດໃນຊ່ວງນີ້ກໍຈະເປັນໂຕນີ້ ທຸກຄົນສັງເກດເບິ່ງໄດ້ເລີຍເນາະ ເວລາທີ່ກາບນະ ມັນເປັນຊ່ວງໄຊເວວ່ານັ້ນຊະ ຊ່ວງໄຊເວເຮົາສາມາດໃສ່ໄດ້ເນາະທຸກຄົນເນາະ ໃສ່ແບບຖານແນວຮັບແນວຕ້ານນີ້ ບໍ່ວ່າເຮົາຊິເທຣດແພລດຟອມ ຫຼືຊິເທຣດ BX ຫຼືຊິເທຣດ Forex ອະໄລຕ່າງໆ ຫຼັກການນີ້ໃຊ້ໄດ້ຜົນເນາະ ໃຊ້ໄດ້ກັບທຸກກະດານເທຣດເດີທຸກຄົນເດີ. ໃນການເທຣດ ໃນຫຼັກການເຂົ້າອໍເດີນີ້ກໍຄື ຖ້າຫາກວ່າເຮົາຕີກອບເປັນອັນນີ້ເນາະ ເວລາທີ່ເຮົາເທຣດນະ ມັນຂຶ້ນໄປເນາະ ຕາມແນວຕ້ານແລ້ວ ເສັ້ນສີແດງຕົວທີ່ຊູຊີມາກໄວ້ ບໍ່ສາມາດທະລຸລາຄາຂຶ້ນໄປໄດ້ ແນ່ນອນເນາະ ມັນມາຕ່ຳມາຄຸງຢູ່ໃນນີ້ ເຮົາສາມາດທີ່ຈະກົດເຊລລົງໄດ້ ກົດຂາຍລົງມາໄດ້ເນາະ. ແລ້ວກໍລະນີທີ່ມັນລົງມາຕ່ຳແນວຮັບເດ ທຸກຄົນກໍສັງເກດເບິ່ງນີ້ໄດ້ເລີຍເນາະ ເວລາມາຕ່ຳປຸບແລ້ວມັນດີດໂຕຂຶ້ນໄປ ແນວຮັບຕົວເກົ່າມັນຈະເປັນຕົວນີ້ເນາະ. ທຸກຄົນສັງເກດເບິ່ງແທ່ງທຽນເນາະ ໄສ້ທຽນຕົວສີແດງນີ້ ມັນມາຕ່ຳຕົວນີ້ ມາກົດລາຄາຂຶ້ນໄປ ມັນກໍເຮັດໃຫ້ກາບຂຶ້ນໄປໄດ້ເນາະ. ຫຼັງຈາກທີ່ມັນລົງມາຕ່ຳອີກ ມັນກໍກົດຂຶ້ນໄປເນາະ ແລ້ວມັນລົງມາຕ່ຳອີກ ມັນບໍ່ສາມາດທະລຸລົງມາໄດ້ຫຼາຍ ເຮົາກໍສາມາດກົດຊື້ຕາມຂຶ້ນໄປໄດ້ເນາະ ກໍຄືມັນສາມາດກົດລາຄາຂຶ້ນໄປໄດ້ ແມ່ນບໍ່? ທຸກຄົນສັງເກດເບິ່ງນີ້ເດີ. ຫຼັງຈາກທີ່ມັນເປັນແບບນີ້ໄປຈັກຊ່ວງໜຶ່ງເນາະ ເຮົາກໍຕ້ອງໄດ້ສັງເກດເບິ່ງດີໆ ລັກສະນະຂອງແທ່ງທຽນໃນຊ່ວງນີ້ມັນກໍຄືເອີ້ນວ່າ ເປັນຊ່ວງທີ່ວ່າໄຊເວນະທຸກຄົນ ເປັນກອບໄຊເວ ກໍຄືເປັນກອບລາຄາເລີໜຶ່ງ ມັນແລ່ນຢູ່ລາຄາເລີໜຶ່ງ ກໍຄືມັນບໍ່ທະລຸນະທຸກຄົນ ບໍ່ສ້າງເປັນເຊນໄດ້ນະທຸກຄົນເນາະ ກໍຄືມັນມາຊະລໍຖ້າແຮງເນາະ ຖ້າຊັບພາຍເດີທຸກຄົນເດີ ຖ້າແຮງຊື້ແຮງຂາຍເຂົ້າມາເຕີມເນາະ. ຖ້າວ່າມີແຮງຊື້ແຮງຂາຍມາເຕີມແລ້ວ ມັນຈະທະລຸໄປຕໍ່ ບໍ່ວ່າຈະເປັນຂາຂຶ້ນ ຫຼືຈະເປັນຂາລົງເນາະ. ອັນນີ້ເຮົາຕ້ອງໄດ້ສັງເກດເບິ່ງດີໆນະທຸກຄົນເດີ ໃນການເຂົ້າມາເບິ່ງຕະຫຼາດເນາະ. ກໍຄືທຳມະຊາດຂອງກາບແລ້ວນະ ພໍມັນຂຶ້ນໄປຊ່ວງໜຶ່ງນະ ທຸກຄົນສັງເກດເບິ່ງ ມັນຜ່ານຊ່ວງຂາຂຶ້ນມາເນາະ ມັນຂຶ້ນໄປຊ່ວງໜຶ່ງ ມັນຈະມາພັກໂຕເນາະ ກໍຄືມັນເຮັດໃຫ້ແຮງມັນໝົດວ່ານັ້ນຊະ. ພໍມີຄົນຊື້ຫຼາຍນະທຸກຄົນ ຊື້ຫຼາຍແລ້ວ ເຂົາກໍຕ້ອງຢາກຂາຍນະທຸກຄົນເນາະ ມີຄົນຊື້ຫຼາຍ ມີຄວາມຕ້ອງການຊື້ຫຼາຍແລ້ວ ລາຄາມັນກໍຈະແພງເດີ ລາຄາມັນກໍຈະແພງແລ້ວ ບາດນັ້ນຫຼາຍຄົນທີ່ເຂົາຊື້ລາຄາຖືກ ເຂົາກໍຈະຢາກຂາຍເນາະ. ຫຼັກການຊື້ຖືກຂາຍແພງ ອັນນີ້ຕ້ອງເຂົ້າໃຈເນາະ ເຂົ້າໃຈແບບງ່າຍໆໄດ້ເລີຍ. ແລ້ວຫຼັງຈາກທີ່ລາຄາມັນລົງມາເດ ລາຄາລົງມາຕ່ຳເນາະ ເຂົາຂາຍຫຼາຍແລ້ວ ຄົນກໍຕ້ອງຢາກຊື້ໄວ້ນະທຸກຄົນເນາະ ເພາະວ່າລາຄາມັນຖືກ ມັນເລີຍເຮັດໃຫ້ກາບມັນຂຶ້ນໄປເນາະ. ອັນນີ້ໃຫ້ເຂົ້າໃຈງ່າຍໆແບບນັ້ນເດີ. ອັນນີ້ທຳມະຊາດຂອງກາບ ແລ້ວມັນຂຶ້ນໄປເມື່ອຍ ມັນພັກໂຕເປັນໄຊເວເນາະ ກໍຄືມາຖ້າແຮງ ຖ້າແຮງມາຊັບພອດນະທຸກຄົນ ມາຊັບພາຍຂອງມັນ ກໍຄືບໍ່ວ່າຈະເປັນແຮງຊື້ ແລະ ແຮງຂາຍ ຫຼັງຈາກທີ່ມັນເຂົ້າມາ ມັນເລືອກໄດ້ຝັ່ງໃດຝັ່ງໜຶ່ງ ມັນຈະທະລຸໄປຕໍ່ເນາະ ບໍ່ວ່າຈະຂຶ້ນ ຫຼືວ່າລົງເດີ. ກໍຄືຊູຊີຈະອະທິບາຍໃຫ້ເຂົ້າໃຈແບບລັກສະນະແບບນັ້ນ. ເຊິ່ງວ່າໃນການເທຣດງົບສ່ຳນີ້ນະ ເອີ້ນວ່າຍັງເປັນງົບທີ່ວ່າຕ່ຳຢູ່ເນາະ ສຳລັບການທີ່ວ່າຈະເຮັດສ້າງກຳໄລແບບໄລຍະຍາວ ຫຼືວ່າແບບສະໝ່ຳສະເໝີໄດ້ເນາະ. ແລະ ການຕັ້ງເປົ້າກຳໄລນີ້ເດ ກໍຄ່ອນຂ້າງສູງເນາະ. ແລ້ວຖ້າຫາກວ່າຄົນທີ່ເທຣດນະ ຄົນທີ່ເລືອກເທຣດນະ ເຈົ້ານິ່ງພໍ ເຈົ້າມີປະສົບການຫຼາຍ ມີຄວາມຮູ້ຫຼາຍນະທຸກຄົນເນາະ ແລ້ວກໍເອີ້ນວ່າຄວບຄຸມອາລົມຈິດໃຈຕົວເອງໄດ້ດີ ມີລະບຽບວິໄນ ມີແບບແຜນການເທຣດທີ່ດີ ແລ້ວແມ່ນງົບ 100 ຫຼຽນນີ້ 100 ຫຼຽນອັບຂຶ້ນໄປນີ້ ໃນການເທຣດຄູນເງິນນີ້ຄ່ອນຂ້າງໂອເຄຢູ່ເນາະ. ເພາະວ່າ 100 ຫຼຽນນີ້ ຊູຊີກໍຄິດວ່າສຳລັບນັກລົງທຶນເນຍ ມັນກໍເປັນງົບທີ່ບໍ່ຫຼາຍປານໃດ. ສຳລັບວ່າທຽບເປັນງົບລົງທຶນ ມັນເປັນງົບທີ່ບໍ່ຫຼາຍເນາະ ໃນການທີ່ມາເທຣດ ມາລົງທຶນ ມາບໍລິຫານເງິນເນາະ. ແຕ່ຖ້າຖາມວ່າມາຕີເປັນເງິນກີບ ເປັນຈຳນວນທີ່ຫຼາຍບໍ່? 100 ຫຼຽນນີ້ ເອີ້ນວ່າສຳລັບຊູຊີແມ່ນເປັນເງິນຈຳນວນຫຼາຍເນາະ. 100 ຫຼຽນນີ້ກໍ 2 ລ້ານປາຍແລ້ວໄດ໋ທຸກຄົນເນາະ. ເອີ້ນວ່າມັນເປັນຈຳນວນເງິນທີ່ຄ່ອນຂ້າງສູງເນາະ. ເພາະສະນັ້ນເຮົາກໍຕ້ອງໄດ້ພະຍາຍາມເນາະ ຮັກສາພອດຂອງເຮົາ ຮັກສາຕົ້ນທຶນຂອງເຮົາໃຫ້ໄດ້ເດີ. ແລະ ການຕັ້ງເປົ້າກຳໄລກໍເອີ້ນວ່າມີຜົນຕໍ່ຄວາມສ່ຽງເດີ. ໃນການຕັ້ງເປົ້າກຳໄລມື້ລະ 5 ຫຼຽນນີ້ຄ່ອນຂ້າງສ່ຽງເນາະ. ຊູຊີບອກໄວ້ກ່ອນເລີຍ ຄ່ອນຂ້າງສ່ຽງ ເພາະມັນເປັນການຕັ້ງເປົ້າກຳໄລທີ່ຄ່ອນຂ້າງສູງເນາະ. ແລ້ວເປັນເລີຍຊູຊີຈຶ່ງມາຕັ້ງເປົ້າກຳໄລແບບນີ້ ກໍເອີ້ນວ່າຈະເຮັດເປັນແນວທາງໃຫ້ສຳລັບຄົນທີ່ຢາກຮູ້ ຄົນທີ່ສົງໄສເນາະ ຄົນທີ່ບໍ່ເຄີຍລອງ ບໍ່ຢາກລອງດ້ວຍເງິນຂອງຕົວເອງ ມາເບິ່ງຄລິບຂອງຊູຊີໄດ້ເນາະ. ເອີ້ນວ່າມາເບິ່ງເປັນບົດຮຽນ ເປັນແນວທາງຈາກຄລິບຂອງຊູຊີໄດ້ ກໍຄື ຄັນງົບ 100 ຫຼຽນ ຊູຊີມາເທຣດລັກສະນະແບບນີ້ ຕັ້ງເປົ້າກຳໄລແບບນີ້ ມັນຊິລົດຄວາມສ່ຽງຫຼາຍໜ້ອຍພຽງໃດເນາະ ມັນຊິສ່ຽງຫຼາຍໜ້ອຍພຽງໃດ ທຸກຄົນໄດ້ເຫັນນຳດຽວເນາະ. ກໍຄືຕັ້ງເປົ້າສູງ ມັນກະເອີ້ນວ່າສ່ຽງແລ້ວ ແລ້ວການທີ່ແບບເຮົາເທຣດແບບເອົາບາດດຽວມັນແຮ່ງສ່ຽງເນາະ. ຊູຊີກໍເລີຍຕ້ອງມາແບ່ງໃຫ້ເປັນຮອບເປັນຮອບເນາະ. ໃນການເທຣດນະທຸກຄົນ ເຮົາເຂົ້າໄວອອກໄວເທົ່າໃດແຮ່ງດີໃນການເທຣດເດີ. ເຮົາບໍ່ຈຳເປັນຕ້ອງໄປຢູ່ໃນຕະຫຼາດດົນ. ຢ່າງຊູຊີເວົ້າແຫຼະ ຖ້າຫາກວ່າເຮົາສຶກສາເນາະ ເຮົາເຂົ້າມາສຶກສາມາຮຽນຮູ້ ເຮົາຢູ່ໃນຕະຫຼາດດົນ ເຮົາຈະໄດ້ຄວາມຮູ້ຫຼາຍເນາະ. ຖ້າຫາກວ່າເຮົາມາເທຣດນີ້ ມາເທຣດມາລົງທຶນເອົາເງິນຈິງມາເທຣດນີ້ ບໍ່ໝາຍຄວາມວ່າເຮົາເທຣດຫຼາຍ ເຮົາຈະໄດ້ເງິນຫຼາຍ ຈະໄດ້ຫຼຽນຫຼາຍ ບໍ່ແມ່ນເນາະ. ສິ່ງທີ່ເຮົາຈະໄດ້ກັບມານັ້ນກໍຄືຄວາມສ່ຽງທີ່ຫຼາຍນັ້ນເອງເນາະ. ເພາະສະນັ້ນ ໃນການເທຣດເຮົາຮູ້ຢູ່ແລ້ວມັນມີຄວາມສ່ຽງຫຼາຍສ່ຳໃດ ເຮັດແນວໃດ ເຮົາຈະຢູ່ຈຸດທີ່ແບບມັນສ່ຽງໜ້ອຍທີ່ສຸດ ເຮົາກໍເຮັດເດີທຸກຄົນເດີ. ຕົ້ນທຶນສຳຄັນທີ່ສຸດເນາະ ກຳໄລມັນບໍ່ໄດ້ຫຼາຍບໍ່ເປັນເລີຍ ຂໍໃຫ້ມັນໄດ້ເນາະ ຫຼືວ່າຂໍຮັກສາພອດເຮົາໄດ້ກໍດີແລ້ວເນາະທຸກຄົນ ໃນການເທຣດ. ເຊິ່ງວ່າຮອບນີ້ຊູຊີກໍຈະຢຸດພໍສ່ຳນີ້ເນາະທຸກຄົນເນາະ. ມາຕິດຕາມເບິ່ງໃນມື້ນີ້ຊູຊີຈະສາມາດເທຣດໄດ້ອີກຈັກຮອບ ມາຕິດຕາມ EP ຕໍ່ໄປ.